ການດຳເນີນການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ແມ່ນດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ສິ່ງສຳຄັນແມ່ນຮັບປະກັນໄດ້ຕາມຄາດໝາຍ 400 ສ່ວນຮ້ອຍ. ໃນວັນທີ 2 ມີນາ 2026 ຢູ່ທີ່ຫ້ອງວ່າການເມືອງໄຊເສດຖາ ໄດ້ຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານການປ່ອນບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ ພາຍໃຕ້ການເປັນປະທານຂອງທ່ານນາງ ບົວວອນ ສຸກລາແສງ ເລຂາພັກເມືອງ, ປະທານຄະນະກຳມະການເລືອກຕັ້ງເມືອງໄຊເສດຖາ, ມີທ່ານ ກຸມພາວາ ຈຳປາສຸກ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີຫົວໜ້າໜ່ວຍປ່ອນບັດເລືອກຕັ້ງ, ນາຍບ້ານ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ວົງສະຫວັນ ດອນພູຫຼວງ ຮອງປະທານຄະນະກຳມະການປົກຄອງເມືອງ, ຫົວໜ້າອະນຸກຳມະການກອງເລຂາເລືອກຕັ້ງເມືອງໄຊເສດຖາ ໄດ້ຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາ, ເຊິ່ງທົ່ວເມືອງມີໜ່ວຍປ່ອນບັດເລືອກຕັ້ງທັງໝົດ 95 ໜ່ວຍ, ມີຜູ້ມີສິດປ່ອນບັດເລືອກຕັ້ງ 101,674 ຄົນ. ໃນນີ້ ໜ່ວຍເລືອກຕັ້ງຂອງກຳລັງ ປກຊ ປກສ 11 ໜ່ວຍ, ຜູ້ມີສິດເລືອກຕັ້ງມີ 13,726 ຄົນ, ໜ່ວຍເລືອກຕັ້ງຂອງບ້ານມີ 84 ໜ່ວຍ. ຜ່ານການດຳເນີນການປ່ອນບັດເລືອກຕັ້ງຕົວຈິງໃນວັນທີ 14 ແລະ 22 ກຸມພາ 2026 ແມ່ນດຳເນີນໄປດ້ວຍຜົນສຳເລັດຢ່າງຈົບງາມ. ບັນຍາກາດມື້ປ່ອນບັດແມ່ນມີຄວາມຄຶກຄື້ນ, ເບີກບານ, ມ່ວນຊື່ນ, ທຸກພາກສ່ວນແມ່ນສຸມຈິດສຸມໃຈເຂົ້າຮ່ວມການປ່ອນບັດ. ນອກຈາກນີ້ຍັງຮັກສາໄດ້ຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ສົມເປັນປາງບຸນໃຫຍ່ຂອງຊາດ. ສິ່ງສຳຄັນແມ່ນຮັບປະກັນໄດ້ຕາມຄາດໝາຍ 400 ສ່ວນຮ້ອຍ. ປັດຈຸບັນທາງນະຄອນຫຼວງວຽງຈັນກໍໄດ້ປະກາດລາຍຊື່ຜູ້ທີ່ເປັນສະມາຊິກສະພາປະຊາຊົນນະຄອນຫຼວງວຽງຈັນຊຸດທີ 5 ເຂດເລືອກຕັ້ງເມືອງໄຊເສດຖາແລ້ວ ຈຳນວນຫ້າທ່ານ. ພ້ອມດຽວກັນນີ້, ທາງເມືອງຍັງສາມາດຈັດອັນດັບບ້ານທີ 1 ຫາ 10 ທີ່ສຳເລັດການປ່ອນບັດເລືອກຕັ້ງ ແລະ ນັບຄະແນນສົ່ງໃຫ້ເມືອງໄວ, ເຊິ່ງມີຄື ບ້ານຝາຍ, ຈອມສີ, ນາໄຫ, ໜອງບອນ, ທາດຫຼວງເໜືອ, ໂພນສະອາດ, ທາດຫຼວງກາງ, ໂນນຫວາຍ, ໄຫຄຳ ແລະ ບ້ານໂພນພະເນົາ. ສຳລັບແຜນການໃນຕໍ່ໜ້າ ຈະສືບຕໍ່ເຜີຍແຜ່ຜົນສຳເລັດໃນການເລືອກຕັ້ງ ຫຼື ຜົນສຳເລັດຂອງກອງປະຊຸມຄັ້ງປະຖົມມະລຶກຂອງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນນະຄອນຫຼວງວຽງຈັນ ລົງສູ່ບ້ານ ແລະ ກົມກອງ, ເກັບກຳສັງລວມອຸປະກອນ, ງົບປະມານຮັບໃຊ້, ຜົນງານຂອງບຸກຄົນລວມໝູ່ ເພື່ອຍ້ອງຍໍຜົນງານດີເດັ່ນ.